ເອົາເລີຍ ຈັດຫຍັງຫັ້ນນະ? ເອົາ ຈັດຫຍັງແລ້ວ ເອົາ ພໍ່ແພດ ມາຢູ່ນຳເນາະ ຕົວຈານເນາະ. ເອົາແລ້ວ ມາຢູ່ນຳ ບັດພ້າວຈັດ ຈັດຫຍັງເດ້ ບໍ່ແລງົງແລ້ວບາດນີ້. ບໍ່ໃຫ້ກາຍປີໜ້າເດ້ ຕົວຈານວ່າ. ໄດ້ເດືອນ 3 ນີ້ລະ ຖາມເດືອນ 4 ເນາະພໍ່ໃຫຍ່. ຍັງວ່າແຫຼະ ບໍ່ພໍ່ໃຫຍ່ ແຕ່ວ່າສຸຂະພາບ ພໍ່ໃຫຍ່ ຫຼານຂໍຖາມແດ່ພໍ່ໃຫຍ່ ເອົາບໍ່ລູກນ້ອຍພໍ່ໃຫຍ່? ເອົາແລ້ວ ເອົາບໍ່? ບໍ່ເອົາບໍ່ໄດ້ໃດ໋. ເອົາແລ້ວ ເອົານັ້ນແຫຼະລູກນ້ອຍນີ້. ລາວກໍຍັງໜຸ່ມຍັງຊອມມື້ນີ້. ລາວວ່າຕາມຂ້ອຍ ຄັນວ່າຂ້ອຍຄືອັນແຕ່ເກົ່າ ລາວວ່າຫາກຈັກແລຄືດຽວນີ້ ຄືແຕ່ເກົ່ານະ ມັນບໍ່ຄວາມເດືອນຄວາມດາວໄປແລ້ວ ລາວວ່າ ຂ້ອຍກໍຢູ່ໃນລູກ ໂອ້ ລູກຂ້ອຍນັ້ນທ້າຍປີຫົວປີ ລາວວ່າ ອັນລູກຜູ້ກ່ອນນະ. ໂອ້ ເມຍກັບຜົວຜູ້ກ່ອນນະ ຫຼືວ່າມັນເປັນນຳແຕ່ອັນນັ້ນ ບໍ່ ເວົ້າບໍ່ໄດ້ເດ້ລາວວ່າ. ເປັນໄດ້ ຄົນບໍ່ລາວວ່າ. ຕຸຈານ ໄດ້ຖາມລາຍລະອຽດຄັກແນ່ບໍ່ ປະກັນຢ່າຮ້າງແຕ່ດົນບໍ່ກັບລູກກັບຜົວເກົ່າຫັ້ນນະ? ໂອ້ຍ 5 ປີແລ້ວເດ້. ຢ້ານເຂົານຳຄືນເດ້ເນາະ. ແມ່ນ ຢ້ານເຂົານຳ ຜົວກໍເປັນບ້າໃຊ່ໄໝ? ເປັນບ້ານຳອັນນັ້ນແຫຼະ ໂຕດຽວນັ້ນ ບ້ານຳເສບຕິດອັນນັ້ນແຫຼະ. ໂອ້ ຢູ່ໃນວັດ. ໂອ້ ຢູ່ວັດບໍ່ພໍ່ໃຫຍ່ດຽວນີ້? ຢູ່ໃນວັດ. ເອົາເລີຍ ກິນນຳ ຊ່າງເວົ້າ ຍາຄູ ກິນເຂົ້ານຳຍາຄູວ່າຊັ້ນ. ຕອນນີ້ນະ ເວົ້ານະ ອັນເພິ່ງວັດເພິ່ງສິນເນາະພໍ່ໃຫຍ່ເນາະ. ລາວກໍບໍ່ໄດ້ຍິນເຂົາເວົ້າ ລາວ ຂ້ອຍບໍ່ໄດ້ຖາມຫາດອກ ລາວວ່າ ຂ້ອຍເບື່ອ ຂ້ອຍເບື່ອບັກອັນນັ້ນນັ້ນ ມັນເວົ້າແນວນີ້ດອກ ແຖວເບື້ອງເທິງນີ້ ມັນ ກຳປັ້ນມັນເຮັດຂາດອອກເຫຼັ້ມໜຶ່ງໄດ໋. ໂອ້ ໄປໃສ່ໃຫ້ ພິລຶກອີ່ຫຼີເນາະ. ມື້ໃດຊິໄປເຊີແຂ້ວນະ? ຮະ? ມື້ໃດຊິພາເພິ່ນໄປເຊີແຂ້ວນະ? ຈັງວ່າແລ້ວ ບໍ່ເຫິງແລ້ວ. ກ່ອນເຂົ້າງານແຕ່ງເນາະ. ເຫຼັ້ມໜຶ່ງ 1000 ເລີຍ. ຊິໃສ່ແຂ້ວທອງບໍ່ພໍ່ໃຫຍ່ ຫຼືວ່າແຂ້ວທຳມະດາເຮົານີ້? ທຳມະດານີ້ແຫຼະ 1000 ບໍ່ຍາກດອກ. ບໍ່ພໍ່ໃຫຍ່ ບໍ່ໄດ້ຫາສະໝຸນໄພມາຕົ້ມອີກບໍ່ພໍ່ໃຫຍ່ບໍ່? ໃຫ້ໄດ້ອີ່ຫຼີເດ້ພໍ່ໃຫຍ່ເອີຍ. ແມ່ນ ບໍ່ແລຢາກເຫັນໜ້າຫຼານໜ້າຫຍັງແລ້ວເດ້ນີ້. ໄດ້ ໄດ້ຢູ່ດອກ. ແນວນັ້ນເດ້ພໍ່ໃຫຍ່ເອີຍ. ໄດ້ຢູ່ແລ້ວ ບໍ່ຍາກຫາສະໝຸນດອກ. ຢູ່ໃນເນື້ອໜັງມັງສັງເຮົານີ້ກໍໄດ້ຢູ່ແລ້ວ. ໂອ້ ບາງເທື່ອເບົາແຫຼກໍຊວນພໍ່ໃຫຍ່ໄດ້ຜົນ ເບົາແຫຼກໍຢາກເອົາມາຕົ້ມກິນນຳໄດ໋. ເທົ່າໃດກໍຊິປົງຄາຍເອົາໄດ້ພໍ່ໃຫຍ່ເອີຍ ຫາກໄມ້ໄດ້ອີ່ເດ້. ພໍ່ແພດບໍ່ຢາກໄດ້ບໍ່? ຢາກໄດ້ຢູ່ ພໍ່ແພດກໍໄດ້. ເອົາຕົວສີ່ໂລດແລ້ວເນາະບັດນີ້. ຊາລານ້ອຍເດ້ ບໍ່ຢາກໄດ້ບໍ່ຊາລານ້ອຍ? ຢາກໄດ້ຢູ່ບໍ່? ຊາລານ້ອຍມີແຕ່ຫົວເນາະ ບໍ່ຢາກໄດ້ແລ້ວ. ມີດຈັດເບົາໜອມນີ້ ເອົາໝາກແງວມາມັດໄວໆແຄ່ນີ້ເນາະ ພໍໄດ້ໝູ່ກິນນຳ. ຕ້ອງທຳໃຈ ອ້າຍນ້ອມມານະ ເພິ່ນນັດຕັ້ງແຕ່ 4 ໂມງເຊົ້າ ຮອດວັດ ມື້ນັ້ນກໍຈົນຄ່ຳໄດ້ ຈັ່ງໄດ້ເມືອແລ້ວ ນອນຢູ່ໃນນີ້ແຫຼ້ວ. ປາດ ນອນ ຫຼັບບໍ່? ເອົາ ຫຼັບໄປແລ້ວ. ໂອ້ຍ ນອນ ບັນຍາກາດມັນໄດ້ເດ້ເນາະ. ບັດເພິ່ນເມືອ ເພິ່ນຊິເມືອເດ້ ເມືອເດີ ລູກເດີ. ເອົາ ຫິວນອນມາແຕ່ໃສ ຖາມເພິ່ນນັ້ນ. ເອົາ ບໍ່ໄດ້ນອນໃນໃສເດ້ ນອນຢູ່ໃນເຮືອນແລ້ວ ມານອນແລ້ວນອນ ລາວວ່າເຄີຍນອນ. ວ່າກໍດຽວວ່າຫິວມາແຕ່ຫັ້ນແຕ່ນີ້ ມາແຕ່ບຸນແຕ່ບາດ. ວ່າ ນີ້ແຫຼະ ກະລາວບໍ່ໄດ້ລົງມາ ກະຊິວ່າຊັ້ນວ່າຊີ້ ມັນຄົນບໍ່ຄືເຮົາໃດ໋. ແມ່ນແລ້ວ ຖ້າມື້ແຕ່ງເນາະພໍ່ໃຫຍ່ເນາະ. ຖ້າມື້ແຕ່ງພຸ້ນແຫຼະ. ໂອ້ຍ ຂ້ອຍບໍ່ໄປໄດ້. ສະແດງວ່າຢູ່ພຸ້ນນີ້ ຢູ່ແຕ່ແບບບ້ານໆເນາະ ບໍ່ເຫັນຄົນຫຼາຍຄົນຫຍັງ. ແຕ່ວ່າຢູ່ປ່າຢູ່ດົງວ່າຫຍັງເນາະ. ຢູ່ໃນປ່າໃນດົງໃນພູໃນດອຍບໍ່? ກໍຖາມເອົາແຫຼະນີ້ແຫຼະ ພູດອຍກໍດີ ໃກ້ໄກກໍດີ ກໍຕໍ່ຫວຽດນາມໂລດແຫຼະ. ໂອ້ ໄກ. ແມ່ນ ແມ່ນ. ກໍຄິດເບິ່ງມື້ນັ້ນນະ ໝູ່ຂ້ອຍໄປກັບບໍ່ແລ ອີນາຍອັນວ່າຢາກໄປຂໍລາວນະ. ກໍນ້ອງເຂີຍກໍໄປທຳງານຢູ່ຫວຽດນາມພຸ້ນ ເດືອນໜຶ່ງມາສອງເທື່ອ. ໂອ້ ຄັນຂໍກໍຢາກຖາມເບິ່ງອັນນ້ອງເຂີຍເພິ່ນຊະກ່ອນ ຈັ່ງໃຫ້ຂໍ. ແລ້ວຂ້ອຍມາຄິດເບິ່ງ ອັນນ້ອງ ອັນປ້າກັບອັນນ້ອງເຂີຍນີ້ ຢ້ານມັນອັນນັ້ນກັນພໍແຮງແລ້ວ ຄັນນ້ອງເຂີຍບໍ່ໃຫ້ເອົາແລ້ວ ມັນກໍຊິບໍ່ເອົານະ. ເອົາແລ້ວ ເອົາແລ້ວ ມັນເຂົ້າໄດ້ເຂົ້າເຂັນກໍເຂັນພໍແຮງແລ້ວ. ເອົາແລ້ວແນວນັ້ນບໍ່ພໍ່ໃຫຍ່? ເອົາ ມັນກໍຊິເປັນແນວນັ້ນເນາະ. ໂອ້ ຈັ່ງວ່າຖາມ ເຈົ້າໂຄດລຸງຕາມີ ແມ່ກໍມີ. ຊຸດນຳນ້ອງເຂີຍ. ບັດຊິຊຸດກັບນ້ອງເຂີຍ ບັດຂ້ອຍຖາມແລ້ວ ເປັນຫຍັງຈັ່ງຊຸດກັບນ້ອງເຂີຍ? ເອົ້າ ລາວຜູ້ເບິ່ງຜູ້ແຍງ ເຈັບໄຂ້ໄດ້ພະຍາດເບິ່ງ ຊິເບິ່ງທາງໃນມັນພຸ້ນແຫຼະ ກໍມັນເບິ່ງ. ເອົາແລ້ວແນວນັ້ນບໍ່ພໍ່ໃຫຍ່? ບໍ່ແມ່ນເນາະ ມັນເບິ່ງແຕ່ ປານນັ້ນເນາະພໍ່ໃຫຍ່ເນາະ. ຄັນຊ່ຳເຈັບໄຂ້ໄດ້ພະຍາດນັ້ນ ມັນຊິອະນຸຍາດໃຫ້ໄດ້ບໍ່ ນ້ອງເຂີຍ? ແມ່ນໆໆ ກັບປ້າ ມາຄິດເບິ່ງຫັ້ນແຫຼະ. ຄັນມັນບໍ່ເບິ່ງເບິດນັ້ນ ແລ້ວມັນເບິ່ງເບິດນັ້ນ ເບິ່ງຮອດທາງໃນພຸ້ນເນາະ. ເອົາແລ້ວ ມັນເບິ່ງທາງໃນແລ້ວ ບໍ່ແມ່ນຊິເບິ່ງແຕ່ໄຂ້ດອກ. ຊັ້ນມັນກໍບໍ່ຊຸດແຫຼະ. ຄັນລຸງນະຄື. ໂອ້ ນ້ອງເຂີຍນະມັນບໍ່ຄືເດ້ ວ່າຊິຊຸດກັບນັ້ນ. ແມ່ນ ຄັນລຸງແມ່ນບໍ່? ຜູ້ໃຫຍ່ເນາະ. ຜູ້ໃຫຍ່. ບໍ່ແມ່ນອ້າຍ ບໍ່ແມ່ນນ້ອງແທ້ໆເນາະ ເປັນເຂີຍອີກເດ້. ນ້ອງເຂີຍ. ໂອ້ ໂຍ ມັນກໍເປັນ ມັນຊິລູບແຕ່ຫຼັງເນາະ ມັນລູບເບິດແລ້ວອັນນັ້ນ. ໂອ້ ແລ້ວ ເອົາແລ້ວ ລູບຫຼັງມັນດຶງຕົວນັ້ນຫຼຸດອອກໄດ້ພໍ່ໃຫຍ່ ເອີຍ ເນາະ. ມັນບໍ່ເຖິງຂັ້ນນັ້ນ ໂອ້ຍ ມັນບໍ່ຄິດເຖິງດອກຄົນເຮົາ. ເຈົ້າກໍຄິດເບິ່ງກໍຮູ້ຈັກແລ້ວ. ໂອ້ ຂ້ອຍຜູ້ຊິເອົານີ້ ຂ້ອຍຮູ້ຈັກແລ້ວ ຊ່ຳນັ້ນ ໂອເຄໂລດ ຂ້ອຍຢ່າໂລດ. ບໍ່ຫຼາຍເດ້ຂ້ອຍ ຢ່າ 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 ເຊົາ ເຊົາ. ເວົ້າຊ່ຳນັ້ນ ເອົານ້ອງເຂີຍເປັນໃຫຍ່ ຊິເຄີຍບໍ່? ໃຜຊິບໍ່ເຄີຍມີນ້ອງເຂີຍ ມີລູກເຂີຍ? ໂອ້ ຄືກັນກັບແມ່ເຖົ້າກັບລູກເຂີຍແມ່ນບໍ່? ເອົາລູກເຂີຍເປັນໃຫຍ່ນີ້ ມັນກໍຊິໄດ້ເລື່ອງກັນແລ້ວ ມັນຈະເອົາເປັນໃຫຍ່ໄດ້ ນັ້ນເນາະ ພໍ່ໃຫຍ່ເນາະ. ນັ້ນແຫຼະ ບໍ່ຊຸດແຕ່ຜູ້ນັ້ນ. ຄັນວ່າລຸງ ອ້າຍເຮົາຊະແມ່ນບໍ່? ອ້າຍເຮົານັ້ນເປັນກົກຮາກໝາກໜ່ວຍນັ້ນ ຄືອ້າຍເຮົານີ້ ໂອ້ ຄັນອ້າຍຂ້ອຍບໍ່ມານີ້ ເວົ້າບໍ່ໄດ້ໃດ ເວົ້າບໍ່ໄດ້ແລ້ວ ຊຸດກັບຂ້ອຍນີ້ມັນບໍ່ໄດ້ຊຸດໃດ. ຮີດນີ້ພໍນີ້ຄື ອັນນີ້ເພິ່ນວ່ານ້ອງເຂີຍ. ໂອ້ ຖ້າຖາມນ້ອງເຂີຍກ່ອນ ຄັນວ່າເພິ່ນໃຫ້ເອົາກໍຈັ່ງຊິໄດ້ເອົາໄດ໋. ເພິ່ນບໍ່ໃຫ້ເອົາກໍບໍ່ແມ່ນບໍ່ເອົາວ່າຊັ້ນ ໂຍກ. ເຖິງຂະໜາດນ້ອງເຂີຍຫ້າມປ້າບໍ່ໃຫ້ເອົາຜົວກໍມີ. ຈົນຢາກຮ້າຍເນາະພໍ່ໃຫຍ່ເນາະ ມື້ນັ້ນເນາະພໍ່ໃຫຍ່. ຊິໄປຢູ່ໄປຫຍັງເລີຍ ບໍ່ກິນຮອດໄກ່ເນາະພໍ່ໃຫຍ່ເນາະ. ເຄີຍລາວມາ ພໍ່ໃຫຍ່ ຕົ້ມໄກ່ແລ້ວບໍ່ກິນ ພໍ່ໃຫຍ່ຊື້ໄກ່ 150,000 ບໍ່ກິນຮອດຕົ້ມໄກ່ໜີເລີຍ. ບໍ່ກິນຮອດຕົ້ມໄກ່ມື້ນັ້ນ. ນີ້ໄປນຳກັນນີ້ ບໍ່ແມ່ນວ່າ ໂຫດໃດ໋ພໍ່ໃຫຍ່ເດ້ ແບບວ່າ ໃຈຮ້ອຍໃດ໋ ແບບວ່າສູນແຮງນະ. ຜູ້ພາໄປນະ ກໍໄປ ໄປ ໄປເມືອແລ້ວກໍເມືອ ບັດເມືອຮອດເຮືອນແລ້ວເນາະ ພາກັນຂຶ້ນລີເບີໂລເມືອເລີຍມື້ນະ. ຢູ່ໃສວ່າຖາມ ອັນຢູ່ເຮືອນພີ້ແຫຼະ ເຮືອນໝໍນີ້ພຸ້ນແຫຼະວ່າ. ເອົ້າ ໝູ່ເຈົ້າໂລດກະໂພດວ່າຊັ້ນ ຕົ້ມໄກ່ຍາມມັນສຸກກັນກັບເມືອວ່າຊັ້ນ ມັນອີ່ມແລ້ວວ່າ. ເອົາແລ້ວ ອີ່ມເຈົ້າເວົ້ານັ້ນ. ຄັນວ່າເພິ່ນຂໍກະໃຫ້ນ້ອງເຂີຍມາຊະກ່ອນ ຈັ່ງຂໍໄດ້. ເອົາ ຕອນນ່ະຕະບິດນະ ກໍຊິຊື້ໄກ່ນະ ເພິ່ນຕົກລົງແລ້ວເດ້ ເບົາພໍ່ແພດເອີຍ. ໂດຍ ເພິ່ນຕົກລົງວ່າຊິເອົາພໍ່ບ້ານຕາແສງມາເວົ້າກັນຮຽບຮ້ອຍໄດ໋ ແລ້ວຈັ່ງຊື້ໄກ່ມາຕົ້ມມາໄດ໋. ບາດນີ້ນະ ອັນພໍ່ບ້ານເນາະ ຫົວໜ້າຈຸໜ້າໜ່ວຍມາບາດນີ້ລະ ມັນເລີກໂຕນີ້ລະ ເຂົາຖາມໃຜ ຈັ່ງບອກໃຫ້ມາ ອີແມ່ມັນວ່າ ຂ້ອຍບໍ່ໄດ້ບອກ ມັນວ່າຊີ້ແຫຼະເນາະ ບໍ່ແຫຼະ ແມ່ນະບອກ. ເອົາ ອີແມ່ບອກ ອີແມ່ເວົ້າກໍເອົາອີແມ່ມັນວ່າ. ອັນນີ້ບ່ອນມັນເວົ້ານັ້ນ ເຮົາຊິເວົ້ານຳໃຜບາດນີ້? ເວົ້າອີ່ຫຼີເດ້ນີ້. ໂນ່ນໃຊ່ແມ່ເວົ້າຢູ່ ຊິວົນໄປຫຍັງ ເງິນນຳ 150,000 ປານວ່າຊິອັນນັ້ນ ແຕ່ມັນເຫ່ຍກັນ ຄັນມັນຫຼາຍຢູ່ໃນຖົງ ຮອດບໍ່ເກັບມັນຊັບ ໄດ້ພຽງເນາະ. ນີ້ນັ້ນເນາະພໍ່ໃຫຍ່. ເອົາແລ້ວ ເງິນນຳ 150,000 ຊື້ໄກ່ນັ້ນ ມາຕົ້ມກິນນຳ. ຖືວ່າເຮົາໄປກວນເຂົາຊື່ເນາະພໍ່ໃຫຍ່ເນາະ. ໃຫ້ເຂົາກິນຊະເນາະພໍ່ໃຫຍ່ເນາະ. ໃຫ້ເຂົາກິນຊະ ຊິໄດ້ ໄດ້ຢາກພຽງຊ່ຳນັ້ນ. ໄວ້ຊະ ໄກ່ກໍໂຕນີ້ກັບສັກກະປັ້ນເດ້ພໍ່ໃຫຍ່. ໂອ້ຍ ໂອ້ຍ ແພງກໍແພງ 50 ໂອ້ ອັນໄກ່ 50,000 ກີບເຮົານີ້ແຫຼະ. ບາງເທື່ອບໍ່ຮອດຈ້ະພໍ່ໃຫຍ່ ໂຕນ້ອຍອີ່ຫຼີເດ້ບໍ່ພໍ່ໃຫຍ່. ໂຕນ້ອຍໆ ສັກກະປັ້ນນີ້ແຫຼະ. ເອົາ ກໍຄືເປັດນັ້ນແຫຼະ ໂຕໜຶ່ງ 400,000 ຖາມໂລດ. ຕຸຈານນັ້ນເຂົາຄິດວ່າມັນຈຳເປັນແຫຼະ ຄິດວ່າເຮົາຈຳເປັນແຫຼະ ຈັ່ງໃດກໍຕ້ອງຊື້. ຊິແມ່ນແນວນັ້ນແລ້ວ ຊິແມ່ນແນວນັ້ນແລ້ວ ເຂົາຈັ່ງວ່າ ວ່າແພງ ເອົາມາຂາຍມາຫຍັງໃຫ້. ແມ່ນ ຄືກັນກັບວ່າເປັດນັ້ນແມ່ນບໍ່? ໂຕໜຶ່ງ 400,000 ເດ້ວ່າຊັ້ນ. ເຈົ້າບັດຈັກໃຫ້ໝູ່ກິນໝູ່ຫຍັງແດ່ ແມ່ນບໍ່? ເອົາໝູ່ໄປນຳ ກໍວ່າແມ່ນ. ບາດນີ້ແລ້ວກໍໝູ່ໄປເຕັມເຮືອນເນາະ ບໍ່ແລະເນາະ. ແມ່ນແຫຼະ ເຮົາຕ້ອງຮັບຜິດຊອບເດ້ເນາະ. ກໍເອົາ ຊັ້ນວ່າກໍບໍ່ເບິດຮອດ 600,000 6,000,000 ແລ້ວ. ໂອ້ ໄປສີ່ມື້ ເຈົ້າບໍ່ຄິດເບິ່ງຫັ້ນແຫຼະ. ໂອ້ຍ ເຈົ້າ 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 ເມືອ ເມືອ ເມືອແລ້ວ ວ່າເມືອ ບໍ່ເປັນຄົນເປັນແບບຫຍັງດອກນີ້ວ່າ. ພາກັນມາ ມາຄິດສະເລ່ຍໄປສອງເທື່ອເບິດ 800,000. ປາດໂທ້ ເປັນໄດ້ສັນຍາຫົວມັນ ເງິນຄຳຫາໄດ້ ນ້ຳໃຈຫາຍາກເນາະ. ແມ່ນແລ້ວພໍ່ໃຫຍ່. ເຮົາກໍເອົານ້ຳໃຈໝູ່ແດ່ ແມ່ນ ໄປຢູ່ນຳໝູ່ ເຮັດນຳໝູ່. ມື້ນະເບິດເທົ່າໃດພໍ່ໃຫຍ່ ມື້ໄປມື້ນັ້ນນະ? ມື້ ເບິດຫຼາຍລ້ານເຕີບໄດ໋ມື້ນັ້ນນະ. ເອົາເບິດ ອັນມື້ເຮົາໄປສອງຄືນ ອັນຄືນດຽວນະ. ແມ່ນແຫຼະ ເບິດ 2,000,000. ຫັ້ນ ເຫັນບໍ່? 2,000,000. ມີໃຫ້ໝົດເລີຍໄປ ຢ່າມັນແຫຼະ. ໄປຫວ່າງກີ້ນີ້ແມ່ນບໍ່ ໄປເອົາເມຍມານີ້ເບິດ 20,000,000 ເດ້ນີ້ ບໍ່ແມ່ນນ້ອຍເດ້. ໄລ່ເບິ່ງໂລດກໍໄດ້ ຂ້ອຍຊິນັບໃຫ້ເບິ່ງໂລດກໍໄດ້ ອັນເລື່ອງການເບິດນັ້ນ ບໍ່ແມ່ນນ້ອຍໆເດ້.